ຕະປືແຜ່ນດິນຄຳ, ຕຳນານພະເຈົ້າໄຊເສດຖາ, ຊົມໜອງຟ້າເທິງພູ, ບູຊາພະອົງແສນ, ດິນແດນປ່າໄມ້ຂຽວ, ທ່ຽວເມືອງອົງການ. ແຂວງອັດຕະປືເປັນແຂວງໜຶ່ງທີ່ຍັງຮັກສາມູນເຊື້ອເອກະລັກ ວັດທະນະທຳ ຮີດຄອງປະເພນີທີ່ດີງາມຂອງບັນພະບຸລຸດທີ່ໄດ້ປະຮ່ອງຮອຍເປັນສົມບັດອັນລ້ຳຄ່າ ເປັນຕົ້ນແມ່ນ ວັດຖຸບູຮານ, ປູຊະນີຍະສະຖານ, ສາສະໜາສົມບັດ ອັນເປັນສິ່ງທີ່ຍອດຍິ່ງ, ເປັນສະຖາປັດຕະຍະກຳອັນເກົ່າແກ່ ແລະ ພົວພັນກັບຄົນໃນສັງຄົມມາຫຼາຍຍຸກຫຼາຍສະໄໝ. ດັ່ງນັ້ນ, ລາຍການວິ່ງເມືອງລາວຂໍນຳສະເໜີວັດສະແຂະ ເຊິ່ງເປັນວັດທີ່ເກົ່າແກ່, ມີຊື່ສຽງໂດ່ງດັງແຫ່ງໜຶ່ງ, ຕັ້ງຢູ່ບ້ານສະແຂະ, ເມືອງໄຊເສດຖາ, ແຂວງອັດຕະປື. ວັດແຫ່ງນີ້ເປັນສະຖາປັດຕະຍະກຳຂອງລາວ. ຕາມການເລົ່າຂານຂອງຄົນເຖົ້າແກ່ໃນເມື່ອກ່ອນ ໄດ້ກ່າວຂານໄວ້ວ່າ ວັດສະແຂະເປັນວັດແຫ່ງດຽວໃນທົ່ວແຂວງອັດຕະປື ທີ່ລອດພົ້ນຈາກສົງຄາມທຳລາຍໃນເມື່ອກ່ອນ. ປັດຈຸບັນວັດສະແຂະໄດ້ກາຍເປັນມໍລະດົກແຫ່ງຊາດລະດັບຂັ້ນທ້ອງຖິ່ນ, ທັງເປັນແຫຼ່ງທ່ອງທ່ຽວທາງດ້ານວັດທະນະທຳທີ່ໄດ້ຮັບຄວາມສົນໃຈ ແລະ ແຮງສັດທາຂອງຄົນລາວ ກໍຄືຊາວຕ່າງຊາດ ແລະ ເປັນບຸລິມະສິດຕາມທິດສົ່ງເສີມວຽກງານການພັດທະນາການທ່ອງທ່ຽວຂອງແຂວງ ທີ່ໄດ້ຮັບແຮງບັນດານກິ່ນອາຍຂອງພຸດທະສາສະໜາ ທີ່ຄົນລາວສ່ວນໃຫຍ່ໃຫ້ຄວາມເຄົາລົບນັບຖື ແລະ ສົນໃຈຢ່າງກວ້າງຂວາງ, ນັ້ນກໍຄືພະເຈົ້າອົງແສນສຸຂາລາມ ທີ່ປະດິດສະຖານຢູ່ທີ່ວັດສະແຂະ ເມືອງໄຊເສດຖາ. ເມື່ອເວົ້າເຖິງພະເຈົ້າອົງແສນ ກໍມີຄົນສັດທາໄປຂໍພອນບໍ່ຂາດສາຍ, ບໍ່ແມ່ນແຕ່ຄົນໃນບ້ານສະແຂະເທົ່ານັ້ນ. ຄວາມດັງກ້ອງລືນາມ ແມ່ນສາທຸຊົນທຸກທົ່ວສາລະທິດໃຫ້ຄວາມເຄົາລົບນົບໄຫວ້, ເຊື່ອກັນວ່າເປັນພະສັກສິດທີ່ຄູ່ບ້ານຄູ່ເມືອງອີກອົງໜຶ່ງຂອງຊາວແຂວງອັດຕະປື, ກໍຄືປະຊາຊົນລາວໃນທົ່ວປະເທດ ແລະ ບັນດາປະເທດໃກ້ຄຽງໃຫ້ຄວາມເຄົາລົບ. ເພື່ອຮອງຮັບການທ່ອງທ່ຽວ ກໍໄດ້ມີການປະຕິສັງຂອນຕົບແຕ່ງໃຫ້ຈົບງາມ. ນອກນັ້ນຍັງສຸມໃສ່ການປັບປຸງຂອດບໍລິການໃຫ້ມີຄຸນນະພາບດີຂຶ້ນ, ທັງຕິດພັນແບບທ່ອງທ່ຽວທາງດ້ານວັດທະນະທຳ, ສະຖານທີ່ທາງປະຫວັດສາດ, ທ່ອງທ່ຽວທຳມະຊາດ. ດັ່ງນັ້ນ, ແຂວງຈຶ່ງໄດ້ຮັບຮອງເອົາວັດທີ່ເກົ່າໃນຈຳນວນສາມວັດ ໄດ້ແກ່ ວັດຫຼວງ, ວັດທາດພະໄຊ, ວັດສະແຂະ ຂຶ້ນເປັນມໍລະດົກແຫ່ງຊາດຂັ້ນທ້ອງຖິ່ນ. ດັ່ງທີ່ໄດ້ສຳພາດຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ໃຫ້ສຳພາດ, ທ່ານໄດ້ກ່າວວ່າ. ເຄື່ອນໄຫວມາໄລຍະນັ້ນເນາະ, ອັນນັ້ນແມ່ນທາງດ້ານປະຫວັດສາດ ແລະ ແຫຼ່ງທ່ອງທ່ຽວທາງດ້ານວັດທະນະທຳນີ້ ຖືວ່າແມ່ນພວກເຮົາກະຂຶ້ນສຳມະໂນຫັ້ນແຫຼະເນາະ, ໂດຍສະເພາະແມ່ນນຳສະເໜີກະຊວງຖະແຫຼງຂ່າວວັດທະນະທຳນີ້ ໃນການອະນຸຍາດໃນການໃຊ້ຂຶ້ນສຳມະໂນແຫຼ່ງທ່ອງທ່ຽວທາງດ້ານວັດທະນະທຳ, ໂດຍສະເພາະແມ່ນວັດຫຼວງເມືອງເກົ່າ ກະຮັບຮອງເປັນມໍລະດົກແຫ່ງຊາດເນາະ, ວັດທາດພະໄຊ ກະຮັບຮອງເປັນມໍລະດົກແຫ່ງຊາດ ແລ້ວກະວັດສະແຂະ ກະຮັບຮອງເປັນມໍລະດົກແຫ່ງຊາດເນາະ. ແລະ ຖືວ່າໃນກິດຈະກຳແຂວງອັດຕະປືຂອງພວກເຮົານີ້ ໃນການປະກາດມໍລະດົກແຫ່ງຊາດມີຢູ່ສາມແຫ່ງ ແລະ ໃນຫັ້ນກໍພວກເຮົາຈະໄດ້ນຳສະເໜີກະຊວງຖະແຫຼງຂ່າວນີ້ຮັບຮອງຕື່ມ, ໂດຍສະເພາະແມ່ນວັດສິມມາເນາະ ແລ້ວກະວັດພູສະຟອງນີ້ ຖືວ່າແມ່ນບ່ອນສະຖານທີ່ທີ່ພວກເຮົາຈະນຳສະເໜີຂັ້ນເທິງເພື່ອຮັບຮອງໃນຕໍ່ໄປເນາະ. ອັນນັ້ນແມ່ນການທ່ອງທ່ຽວທາງດ້ານວັດທະນະທຳ. ການທ່ອງທ່ຽວທາງດ້ານທຳມະຊາດນີ້ເນາະ ກະມີຫຼາຍແຫຼ່ງທ່ອງທ່ຽວຫັ້ນແຫຼະ, ໂດຍສະເພາະແມ່ນຢູ່ໃນແຂວງອັດຕະປືຂອງພວກເຮົານີ້ເນາະ, ມັນກະຕິດພັນກັບສາຍນ້ຳສອງສາຍ, ອັນທີໜຶ່ງແມ່ນສາຍນ້ຳເຊກະໝານ, ອັນທີສອງແມ່ນສາຍນ້ຳເຊກອງເນາະ. ຈັ່ງຊັ້ນໃນສາຍນ້ຳດັ່ງກ່າວຫັ້ນ ມັນຕິດພັນກັບບັນດາຕາດຕ່າງໆເນາະ ທີ່ຕິດພັນກັບທຳມະຊາດທີ່ສ້າງຂຶ້ນເອງ ກະມີ ຄືພວກເຮົາຮັບຮູ້ນຳກັນຫັ້ນນະ, ຕາດທີ່ພວກເຮົາສາມາດຮັບຮອງກະແມ່ນຕາດເຊພະເຊປອງໄດເນາະ, ຖືວ່າກະມີການໂຄສະນາລະດັບສາກົນເນາະ. ແຕ່ປັດຈຸບັນນີ້ພັກ ແລະ ລັດຖະບານ ໂດຍສະເພາະແມ່ນອົງການປົກຄອງແຂວງ ກະສຸມໃສ່ໃນການພັດທະນາ ໂດຍສະເພາະແມ່ນການພັດທະນາພື້ນຖານໂຄງລ່າງເນາະ ເພື່ອເຮັດໃຫ້ສະຖານທີ່ທ່ອງທ່ຽວດັ່ງກ່າວຫັ້ນສາມາດຮັບຮອງໄດ້. ພື່ອເປັນການອະນຸລັກສືບສານມໍລະດົກທາງດ້ານວັດທະນະທຳ, ໂດຍມີພະອົງແສນເປັນພຸດທະສະຖານທີ່ເກົ່າແກ່. ວັດແຫ່ງນີ້ບໍ່ໄດ້ເປັນພຽງບ່ອນເຕົ້າໂຮມຄວາມສາມັກຄີຂອງບ້ານເທົ່ານັ້ນ, ແຕ່ສະທ້ອນໃຫ້ເຫັນຄວາມຈົບງາມຂອງວັດທະນະທຳລາວ ທີ່ໄດ້ຖ່າຍທອດທາງດ້ານສິລະປະລວດລາຍ ທີ່ເປັນເອກະລັກຂອງແຂວງອັດຕະປື ແລະ ວິທີການດຳລົງຊີວິດຂອງພໍ່ແມ່ປະຊາຊົນ ທີ່ຕິດພັນກັບພະອົງແສນມາແຕ່ດຶກດຳບັນ ທີ່ເຄີຍອຸປະຖຳຄ້ຳຊູ, ໄດ້ເຮັດໃຫ້ວັດສະແຄະ ທີ່ຂຶ້ນກັບບ້ານພັດທະນາ ໄດ້ມີການພັດທະນາຮອບດ້ານຢ່າງຕໍ່ເນື່ອງ, ຄົບມາດຖານຕົວຊີ້ວັດ, ເຊິ່ງໄດ້ຮັບຮອງເປັນບ້ານທຳອິດໃນທົ່ວແຂວງອັດຕະປື, ຮັບຮອງປະກາດເປັນຕົວເມືອງນ້ອຍໃນຊົນນະບົດ. ໃນພິທີໂດຍມີທ່ານພົນໂທ ວັນທອງ ກອງມະນີ ເຈົ້າແຂວງອັດຕະປື ພ້ອມດ້ວຍຄະນະການນຳຂອງເມືອງໄຊເສດຖາ ແລະ ພໍ່ແມ່ປະຊາຊົນພາຍໃນບ້ານສະແຄະໄດ້ເຂົ້າຮ່ວມ. ພິທີເປີດບ້ານໃຫຍ່ສະແຄະເປັນຕົວເມືອງໃນຊົນນະບົດ ມີມວນຊົນເຂົ້າຮ່ວມຢ່າງຫຼວງຫຼາຍ. ໄດ້ມີຂະບວນແຫ່ຂອງກ້ອນກຳລັງຊາວໜຸ່ມເຍົາວະຊົນ ເພື່ອເຊີດຊູກຽດຕິຄຸນ ແລະ ບົ່ງບອກເຖິງຄວາມສາມັກຄີ ເປັນຈິດໜຶ່ງໃຈດຽວຂອງຊາວແຂວງອັດຕະປື. ເວົ້າໄດ້ວ່າ ຖືເປັນບຸນປາງໜຶ່ງ ຄຽງຄູ່ກັບບຸນນ້ອມບູຊາພະເຈົ້າອົງແສນສຸຂະລາມ ທີ່ໄດ້ສືບທອດປະຕິບັດທຸກໆປີບໍ່ໄດ້ຂາດ. ເປັນການບູຊາພະເຈົ້າອົງແສນດ້ວຍເຄື່ອງສັກກາລະບູຊາ, ມີກອງອັດຖະ ເພື່ອອຸທິດໄປຫາຜູ້ມີພະຄຸນ ເປັນຕົ້ນແມ່ນ ບຸບພະກາລີ, ກະຕັນຍູກະຕະເວທີ, ພໍ່ແມ່, ຄູອາຈານ, ອະດີດຜູ້ນຳພັກລັດທີ່ມີຄຸນງາມຄວາມດີ, ອຸທິດຕົນເພື່ອພາລະກິດປະຕິວັດ, ຊຶ່ງສົ່ງໄວ້ແຫ່ງຄວາມດີ ເພື່ອໃຫ້ຮີດຄອງປະເພນີທີ່ຄົນລາວນັບຖືມາແຕ່ສະໄໝບູຮານະການ, ມີໄຫວ້ພະຮັບສິນ, ຖ້ວຍຂັນເຂົ້າໃສ່ບາດ ແລະ ເຄື່ອງໄສຍະທານຕ່າງໆ, ແລ້ວດຳເນີນໃສ່ບາດຕາມວິຖີຊາວພຸດ ເພື່ອເຫັນຄວາມສຳຄັນທາງພຸດທະສາສະໜາ ກໍຄືຮີດ 12 ຄອງ 14 ເປັນສິ່ງຍຶດໜຽວຈິດໃຈ, ປູກຈິດສຳນຶກເປັນແບບຢ່າງໃຫ້ລູກຫຼານ. ສະບາຍດີ, ຫຼານຊື່ນາງ ສຸລະດາ ສິນທາມ ມາແຕ່ບ້ານໄຊໃຫຍ່ ເມືອງສາມັກຄີໄຊ ແຂວງອັດຕະປື. ມື້ນີ້ຫຼານມາໃສ່ບາດຢູ່ວັດສະແຄະກັບຄອບຄົວ ມີແມ່. ແລ້ວມື້ນີ້ຫຼານຮູ້ສຶກດີໃຈຫຼາຍ ເພາະວ່າວັດສະແຄະມັນເປັນແຫຼ່ງທ່ອງທ່ຽວທີ່ນິຍົມໃນເຟສບຸກ ແລະ ຢາກໃຫ້ທຸກຄົນ ພີ່ນ້ອງທຸກໆຄົນມາທ່ຽວວັດສະແຄະຫຼາຍໆເດີ. ຂໍຂອບໃຈ. ທາງທີມງານລາຍການມິ່ງເມືອງລາວກໍໄດ້ສຳພາດ ພະອາຈານ ອິນທະວົງ ສຸດຈະລິດ ຄະນະປະຈຳອົງການພຸດທະສາສະໜາສຳພັນລາວ ເມືອງໄຊເສດຖາ ໄດ້ໃຫ້ສຳພາດວ່າ: ຂ້ານ້ອຍອາດຕະມາພາບ ພະອາຈານ ອິນທະນົງ ສຸດຈະລິດ ຄະນະປະຈຳ ອພສ ເມືອງໄຊເສດຖາ, ເຈົ້າອະທິການວັດອົງແສນສຸຂະລາມ ບ້ານສະແຄະ. ຂ້ານ້ອຍອາດຕະມາພາບຂໍເລົ່າປະຫວັດຄວາມເປັນມາຂອງວັດໂດຍຫຍໍ້ເນາະ. ວັດອົງແສນສຸຂະລາມ ບ້ານສະແຄະຂອງພວກເຮົາ ໄດ້ຕັ້ງຂຶ້ນມາຫຼາຍຮ້ອຍປີເນາະ. ກ່ອນທີ່ວັດອົງແສນສຸຂະລາມຂອງພວກເຮົາຈະກ້າວມາເຖິງຈຸດນີ້ເນາະ, ວັດອົງແສນ ພະພຸດທະຮູບໃຫຍ່ອົງແສນ ເປັນມິ່ງຂວັນຂອງຊາວບ້ານສະແຄະຂອງພວກເຮົາ. ວັດອົງແສນສຸຂະລາມຂອງພວກເຮົາໄດ້ບູລະນະປະຕິສັງຂອນຫຼາຍສິ່ງຫຼາຍຢ່າງ. ຈຸດສຳຄັນທີ່ເຮັດໃຫ້ວັດອົງແສນສຸຂະລາມຂອງພວກເຮົາມີຈຸດພົ້ນເດັ່ນທາງດ້ານວັດທະນະທຳ ຮີດຄອງປະເພນີ ກໍຄືພະເຈົ້າໃຫຍ່ອົງແສນ ທີ່ໃນເມື່ອກ່ອນໄດ້ນຳມາແຕ່ຊົນເຜົ່າຍະເຫີນ, ຊົນເຜົ່າຍະເຫີນເປັນຊົນເຜົ່າທີ່ກຳເນີດເນາະ ກໍວ່າໄດ້ ຂອງພະເຈົ້າໃຫຍ່ອົງແສນຂອງພວກເຮົາ. ທັງອຳນາດການປົກຄອງ, ເຖົ້າແກ່, ສິນລະວັດແນວໂຮມ ພາຍໃນບ້ານສະແຄະຂອງພວກເຮົາໄດ້ໄປບູຊາເນາະ ພະເຈົ້າໃຫຍ່ອົງແສນ ມາຈາກຊົນເຜົ່າຍະເຫີນ ມາປະດິດສະຖານໄວ້ທີ່ວັດສະແຄະໃນເມື່ອກ່ອນ. ບ້ານສະແຄະ ວັດອົງແສນສຸຂະລາມຂອງພວກເຮົາ ໄດ້ຮັບແຮງສັດທາຢ່າງຫຼວງຫຼາຍ ທັງພາຍໃນ ແລະ ຕ່າງປະເທດ ໄດ້ເດີນທາງເຂົ້າມາກາບໄຫວ້ສັກກາລະບູຊາໃນແຕ່ລະວັນບໍ່ໄດ້ຂາດສາຍ ເປັນຈຳນວນຫຼາຍຮ້ອຍຫຼາຍພັນ ຄົນໃນແຕ່ລະມື້ເນາະ. ພໍ່ເຖົ້າສິກາ ອ່ອນຈັນທາ ຊຶ່ງໄດ້ເປັນຫົວໜ້າສາລະວັດຢູ່ໃນວັດອົງແສນສະແຄະສຸຂະລາມນີ້ແຫຼະເນາະ ໄດ້ຄວບຄຸມເບິ່ງແຍງ ອອກຕົນຍາດໂຍມຊາວບ້ານນີ້ ໄດ້ປັບປຸງການຈັດຕັ້ງທຸກພາກສ່ວນ ທີ່ໄດ້ປະຕິບັດຕໍ່ລະບຽບວິໄນຂອງພໍ່ເຖົ້ານີ້ແຫຼະ. ອັນໜຶ່ງ ແລ້ວກໍແມ່ນວ່າການໄປມາເຂົ້າວັດຈຳສິນນີ້ ກໍມີການນຸ່ງຖືໃຫ້ເປັນລະບຽບ ມີການນຸ່ງຜ້າ ໜ່ວຍເຄື່ອງເປັນລະບຽບຮຽບຮ້ອຍ ແຕ່ວ່າຮັບຕ້ອນອອກຕົນຍາດໂຍມທີ່ມາສັກກາລະບູຊາໃນວັດວາອາຮາມແຫ່ງນີ້ນີ້ແຫຼະ. ຈັ່ງຊັ້ນຕ້ອງວ່າໄດ້ນຳພາພໍ່ເຖົ້າທັງໝົດນີ້ປັບປຸງກັນໃຫ້ເປັນອັນໜຶ່ງອັນດຽວຫັ້ນລະ ຕ້ອນຮັບແຂກມີຄວາມສຸພາບດີ. ພໍ່ເຖົ້າກໍແມ່ນວ່ານຸ່ງຜ້າ ນຸ່ງໃສ່ເຄື່ອງດີ ແລ້ວກໍບ່ຽງແພ ແລ້ວກໍແມ່ເຖົ້າເອງກໍນຸ່ງສິ້ນຫົ່ມເສື້ອເປັນລະບຽບ ຖືກັບວັດທະນະທຳຂອງລາວຫັ້ນແຫຼະເນາະ. ຈັ່ງຊັ້ນຈັ່ງວ່າກໍໄດ້ປະຕິບັດຕໍ່ລະບຽບວິໄນຫັ້ນ ໄດ້ນຳພາກັນ ກໍໄດ້ເຊີນຊວນຊາວລາວນະ ຊາວລາວຊາວພຸດຂອງພວກເຮົານີ້ ກໍໄດ້ຕັ້ງອົກຕັ້ງໃຈນຳພາກັນປະຕິບັດ. ການທ່ອງທ່ຽວໄປມາກໍມີການເຄົາລົບນົບໄຫວ້ຫັ້ນລະ ສັກກາລະບູຊາກໍບໍ່ໃຫ້ວ່າມາແລ້ວກໍແມ່ຍິງກໍບໍ່ໃຫ້ນຸ່ງສົ້ງເນາະ ເຂົ້າມາໃນວັດໃນນີ້ນະ ມາສັກກາລະບູຊາກໍໄດ້ນຸ່ງສິ້ນ ບ່ຽງແພ ມີຂັນມີຖືເຂົ້າມານີ້. ຈຸດພິເສດຕ່າງໝູ່ກໍແມ່ນເປັນ ມີພະອົງແສນອົງສັກສິດ ຄູ່ບ້ານຄູ່ເມືອງ ທີ່ເພິ່ນເຄີຍແຜງລິດແຜງເດດໃນອະດີດຕະການມາເນາະ ຖືວ່າເຮັດໃຫ້ສັດທາຄວາມເຊື່ອຂອງຊາວພຸດເຮົາທັງຫຼາຍເນາະ ທັງພາຍໃນ ແລະ ຕ່າງປະເທດເນາະ ຖືວ່າໄດ້ເຊື່ອຖືເນາະ ເຊື່ອຖື. ຄັນຊັ້ນ ຄັນເຂົ້າມາກໍນຳວັດຖຸປັດໄຈຫຼາຍຢ່າງມາຊ່ວຍສ້າງຊ່ວຍສາທຸບຳລຸງພຸດທະສາສະໜານີ້ ເຮັດໃຫ້ວັດເຮົາບ້ານເຮົາມີຄວາມເຂັ້ມແຂງທາງດ້ານພຸດທະສາສະໜາເນາະ ຖືວ່າເວົ້າເລື່ອງພະສົງສາມະເນນກໍໜາແໜ້ນເນາະ ຖືວ່າພະສົງນີ້ກໍບໍ່ຫຼຸດ 10 ປາຍອົງ 20 ອົງເນາະ ປະຈຳພັນສາຢູ່ວັດແຫ່ງນີ້ ພ້ອມດ້ວຍຕົວເນນກໍຫຼາຍກວ່ານັ້ນເນາະ ຖືວ່າທັງນອກເນາະ ທັງເຖົ້າແກ່ໃນໂຮມ ແລະ ຄອບຄົວພວກເຮົາ ພໍ່ແມ່ປະຊາຊົນກໍໄດ້ທະນຸບຳລຸງເນາະ ເອົາໃຈໃສ່ຕໍ່ການບົວລະບັດຮັກສາ ສົ່ງເສີມເສີມສ້າງ ເຮັດໃຫ້ວັດເຮົານີ້ ສາສະໜາເຮົານີ້ ມັນຄົງທະນົງແກ່ນຄູ່ບ້ານຄູ່ເມືອງຫັ້ນແຫຼະເນາະ. ແຕ່ວ່າມາຮອດປັດຈຸບັນນີ້ ຖືວ່າວັດເຮົານີ້ກະຍ້ອນດ້ວຍວັດຖຸປັດໄຈຂອງສັດທາສັງຄົມທັງຫຼາຍ ນຳວັດຖຸປັດໄຈມາ ພວກເຮົາກໍສາມາດ ພື້ນຖານໂຄງລ່າງໃນວັດນີ້ແມ່ນແໜ້ນໜາຖາວອນ ຄືບັນດາທ່ານເຫັນນີ້ແຫຼະເນາະ ຈົບງາມ. ນອກນັ້ນວັດຖຸປັດໄຈທີ່ຄົນລາວຊາວພຸດເຮົາ ຫຼື ຕ່າງປະເທດໄດ້ເຂົ້າມາຊ່ວຍເຫຼືອ ແຫ່ແຫນເຂົ້າມາຊ່ວຍເຫຼືອນີ້ ພວກເຮົາກໍໄດ້ນຳອອກໄປເນາະ ມີຄວາມເປັນເອກະພາບທັງໝົດພາຍໃນພາຍນອກ ກໍນຳອອກໄປເສີມສ້າງທາງນອກ ກໍເຮັດໃຫ້ຖະໜົນຫົນທາງພາຍໃນບ້ານນີ້ກໍຈົບງາມເນາະ ມີຄວາມເຂັ້ມແຂງຫັ້ນແຫຼະເນາະ. ພວກເຮົາກໍໄດ້ມີທາງປູຢາງ ມີທາງຄອນກຣີດເບຕົງ ແລະ ມີທາງແດງທຸກຊອຍເນາະ ໃນຕາຝາບ້ານນີ້ກໍມີຄວາມເຂັ້ມແຂງ. ບຸນນະມັດສະການບູຊາພະເຈົ້າອົງແສນ ເຊິ່ງເຄີຍສືບທອດກັນມາ ສືບມາຈາກພຸດທະບູຊາ, ທຳມະບູຊາ, ສັງຄະບູຊາ ທີ່ພໍ່ແມ່ໄດ້ປະພຶດປະຕິບັດບໍ່ໄດ້ລົດລະ, ຍັງຮັກສາຮີດເກົ່າຄອງເດີມໄວ້ຄຽງຄູ່ກັບຄົນລາວ, ໂດຍສະເພາະກໍແມ່ນຊາວແຂວງອັດຕະປືຕະຫຼອດໄປ.